ຕະກີ້ທາງວິຊາຈະມາສາທິດຢູ່ໃນ ທວຂ ເນາະ. ມາຕອນທຳອິດເນາະ ເຮົາຈະເຂົ້າໄປທັກທາຍສະບາຍດີຄົນເຈັບເນາະ ແລ້ວກໍໄປເຊັກເບິ່ງວ່າ ໄປຖາມເພິ່ນເນາະວ່າແມ່ນຕາມທີ່ເພິ່ນແຈ້ງມາບໍ່ເນາະ. ສະບາຍດີພໍ່ ຊື່ຫຍັງເນາະ? ຊື່ສີ ໂດຍ ຕຽງຫຍັງເລີຍ 28 ເນາະ ໂດຍ ແລ້ວເນາະ ເຮົາກໍຈະໄປລ້າງມືເນາະ ຫາຕອນ ອ້າປາກເດີ ກືນ ຄ່ອຍໆກືນເດີພໍ່ ແຕ່ວ່າເຮົາຫຸ່ນຈົນແກແຍ່ລົງບໍ່ໄດ້ເນາະ ແຕ່ວ່າການແຍ່ກໍຄືເຮົາຈະຕ້ອງບອກຄົນເຈັບກືນລົງເປັນບາດເປັນບາດເນາະ ແລະກືນ ແລະໃຫ້ລົງພຽງຕາມທີ່ເນາະ ຂະໜາດເນາະ ແລ້ວກະຕິດຕາມອາການເນາະ ເບິ່ງວ່າຄົນເຈັບຫັ້ນມີອາການຫຍັງບໍ່ ຖາມເນາະ ກ່ອນຕອນແຍ່ລົງເຮົາກໍຕ້ອງຖາມຄົນເຈັບວ່າ ເຈັບບໍ່ພໍ່ ຖາມເພິ່ນ ຄັນສົມມຸດມີອາການແສບ ເຈັບ ປວດຮາວ ກະວົນກະວາຍ ອາຈຽນ ກໍແມ່ນໃຫ້ຢຸດທັນທີ ແລ້ວກະຟັງອາການ ຖ້າສາມາດແຍ່ຕໍ່ໄດ້ກໍແມ່ນແຍ່ເນາະ ຈົນສຸດເນາະ ແຕ່ວ່າຖ້າບໍ່ສາມາດໄດ້ກໍແມ່ນດຶງອອກຄືນ ຄ່ອຍໆດຶງອອກ ແລ້ວກໍຈັ່ງແຍ່ເຂົ້າໃໝ່ເນາະ. ແລ້ວເນາະ ແຍ່ທໍ່ກໍແລ້ວ. ຕໍ່ໄປເຮົາຈະມາໃຫ້ສານອາຫານເນາະ ໃຫ້ອາຫານໃຫ້ຢາເນາະ. ຈະໃຫ້ອາຫານເນາະ ໃຫ້ອາຫານແລ້ວກໍຈະໃຫ້ນ້ຳ ກ່ອນຈະໃຫ້ນ້ຳກໍແມ່ນໃຫ້ອາຫານລົງໄປເບິດແລ້ວເນາະ ເຮົາກໍໃຫ້ນ້ຳເນາະ ໃຫ້ນ້ຳແລ້ວ ໃຫ້ອາຫານກໍມາໃຫ້ຢາເນາະ ໃຫ້ເບິດ ໃຫ້ຄົນເຈັບເບິດກ່ອນ ໃຫ້ສາຍຢາ ເຮົາກໍໃຫ້ນ້ຳຕໍ່ ໃຫ້ຢາ ໃຫ້ຢາ ໃຫ້ນ້ຳຕໍ່. ແລ້ວເນາະ ມີແຕ່ໄປແຈ້ງຍາດພີ່ນ້ອງຄົນເຈັບເນາະວ່າ ຖ້າຄົນເຈັບຕ້ອງການຫຍັງ ຫຼືໄດ້ຫຍັງ ຫຼືວ່າຄົນເຈັບມີອາການກະວົນກະວາຍ ຮູ້ສຶກບໍ່ມ່ວນ ປວດຮາກ ຫຼືວ່າເຈັບແສບເນາະ ກໍໃຫ້ໄປບອກທ່ານໝໍ ຫຼືວ່າພະຍາບານໃຫ້ມາເບິ່ງຕື່ມເນາະ. ແລ້ວເຮົາກໍໄປລະເນາະ. ເຮົາຈະມາບັນທຶກເນາະ ບັດນີ້ ວ່າໄດ້ໃຫ້ສານອາຫານຄົນເຈັບ ໃຫ້ແຍ່ທໍ່ຂອງຄົນເຈັບແລ້ວ ແລ້ວກໍໃຫ້ສານອາຫານຄົນເຈັບເນາະ ແລ້ວໃຫ້ຢາ ໃຫ້ນ້ຳ ໃຫ້ເຂົ້າເນາະ ຕາມຈຳນວນທີ່ເຮົາໃຫ້ໄປ ໃຫ້ອາຫານ ໃຫ້ຢາ ໃຫ້ນ້ຳເນາະ ຕາມຈຳນວນທີ່ເຮົາໃຫ້ໄປເນາະ. ແລ້ວກໍເວລາທີ່ແຍ່ ເວລາທີ່ໃຫ້ອາຫານເນາະ ໃຫ້ຢານຳ.